ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ອອກແຈ້ງການສະບັບເລກທີ 1232/ກຄພນ ລົງວັນທີ 9 ກັນຍາ 2025 ເລື່ອງເພີ່ມທະວີຄວາມເຂັ້ມງວດ ຕິດຕາມກວດກາການນຳເຂົ້າ ແລະ ການຈຳໜ່າຍສິນຄ້າປະເພດໄຂ່ໄກ່ ມາຍັງບັນດາທ່ານຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງ ນະຄອນຫຼວງວຽງຈັນ ໃນຂອບເຂດທົ່ວປະເທດຊາບວ່າ ໜຶ່ງ ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ ນະຄອນຫຼວງວຽງຈັນ ຊີ້ນຳແຕ່ງຕັ້ງເຈົ້າໜ້າທີ່ກວດກາການຄ້າ ໂດຍສົມທົບກັບຂະແໜງການທີ່ກ່ຽວຂ້ອງ ທີ່ເຫັນວ່າມີຄວາມຈຳເປັນ ລົງຕິດຕາມກວດກາການລັກລອບນຳເຂົ້າສິນຄ້າທີ່ບໍ່ຖືກຕ້ອງກັບກົດໝາຍ ແລະ ລະບຽບການ, ບັນດາຫ້າງຮ້ານຂາຍຍົກຂາຍຍ່ອຍ ຕາມສິດ ແລະ ພາລະບົດບາດຂອງຕົນຢ່າງເຂັ້ມງວດ. ສອງ ຖ້າພົບເຫັນການນຳເຂົ້າສິນຄ້າທີ່ບໍ່ຖືກຕ້ອງຕາມລະບຽບການ, ບໍ່ໄດ້ຮັບການອະນຸຍາດຈາກພາກສ່ວນທີ່ກ່ຽວຂ້ອງ, ແມ່ນໃຫ້ປະຕິບັດ ແລະ ໃຊ້ມາດຕະການຕໍ່ຜູ້ລະເມີດ ຕາມຂໍ້ຕົກລົງສະບັບເລກທີ 0019/ອຄ ກຄພນ ລົງວັນທີ 6 ມັງກອນ 2025 ຢ່າງເຂັ້ມງວດ. ສາມ ມອບໃຫ້ພະແນກອຸດສາຫະກຳ ແລະ ການຄ້າແຂວງ ນະຄອນຫຼວງວຽງຈັນ ສົມທົບກັບຂະແໜງການທີ່ກ່ຽວຂ້ອງ ຈັດຕັ້ງປະຕິບັດແຈ້ງການສະບັບນີ້ຢ່າງເຂັ້ມງວດ ແລະ ມີປະສິດທິຜົນ. ຫຼັງຈາກນັ້ນ ໃຫ້ລາຍງານຜົນການຈັດຕັ້ງປະຕິບັດມາຍັງກົມການຄ້າພາຍໃນຊາບເປັນແຕ່ລະໄລຍະ ແລະ ໃຫ້ທັນກັບສະພາບການ.